ຢູ່ທາງໃນພີ້ເນາະ ເພິ່ນກໍໄດ້ເຮັດຮົ້ວເນາະ ເຮັດຮົ້ວອ້ອມໄວ້ບໍລິເວນນີ້ລະ. ນີ້ເດ້ ປະຕູທາງເຂົ້າ ປະຕູທາງເຂົ້າກໍມີແຂກຄົນເນາະ ທີ່ວ່າມາກາບມາໄຫວ້ ມາຈຸດທູບຈຸດທຽນ ມາຂໍພອນສິ່ງສັກສິດໄປຄຸ້ມໄປຄອງເນາະ ໃຫ້ລູກຫຼານຄອບຄົວ. ອັນນີ້ລະມັນເປັນອັນນີ້ເດີ ອັນນີ້ເດີ ຊິອະທິບາຍປັນຟັງ ແລ້ວມັນອະທິບາຍປັນຟັງ. ອັນນີ້ລະເພິ່ນຮ້ອງວ່າແມ່ນຫຍັງ ຄົນສະໄໝຕະກີ້ແຕ່ກ່ອນເພິ່ນຮ້ອງວ່າສຽມບໍ ສຽມ. ສຽມນີ້ກໍໝາຍຄວາມວ່າ ຄັນຊິກ່າວວ່າແລ້ວກໍເປັນຫົວຫັ້ນລະເນາະ. ຫົວ ຄັນຄົນຄູ່ມື້ນີ້ເວົ້າບ່ອນຕົວຈໍ້ກໍແມ່ນຫົວ ຫົວພະ ຫົວພະພຸດທະຮູບ. ຄັນເວົ້າແລ້ວກໍຫົວພະພຸດທະຮູບ ຄັນເວົ້າຢ່າງໜຶ່ງກໍຫົວພະ ກະຈອມຫົວພະ ແລ້ວເພິ່ນຮ້ອງວ່າສຽມບໍ. ອັນນີ້ລະໄດ້ຂຸດຄົ້ນອອກມາຈາກຕະລິ່ງຂອງເດີ ເມື່ອ 2 ປີທີ່ແລ້ວ. ເພາະວ່າແຕ່ກີ້ວັດນີ້ມັນກໍຊິກວ້າງອອກໄປນ້ຳຂອງພຸ້ນ ອັນເດນະ ເດນ້ຳຂອງນະ ໃນນ້ຳຂອງນະ. ແຕ່ດຽວນີ້ມັນກໍນ້ຳເຊາະນ້ຳທັ່ງມາຫຼາຍນັ້ນນະເນາະ ຫຼາຍຮ້ອຍປີມາແລ້ວ ຫຼາຍຮ້ອຍປີມາແລ້ວ. ແລ້ວເພິ່ນໄດ້ລົດແມັກໂຄຈົກດິນ ຈົກເຮັດກັນເຈື່ອນນະເດ້ ເຮັດກັນເຈື່ອນແຄມຂອງ. ຈົກໄປກໍຢູ່ເລິກຫັ້ນລະເນາະ ປະມານໝ່ອງ 5 ແມັດບໍ 4 ແມັດ 5 ແມັດນີ້ລະ. ແລະໄປພົບອັນນີ້ແຫຼະ ຮູບຊົງເພິ່ນຮ້ອງວ່າສຽມນີ້ລະ. ມາເບິ່ງແລ້ວລະ ມັນບໍ່ແມ່ນໂງ່ນຫີນ ມັນເປັນ ຄັນຊິເວົ້າບ່ອນຕົວຈໍ້ນີ້ກໍເປັນຫົວເນາະ ຫົວພະພຸດທະຮູບ ຫົວພະຫັ້ນລະ. ມັນຫຼາຍຊື່ ລາງຄົນຮ້ອງກໍວ່າສຽມເດ້ ມັນກໍມີຮູບສີຊົງແຫຼະເນາະ. ອັນນີ້ຊິແມ່ນຕາເພິ່ນນະ ນັ້ນເດ້ ມັນມີຂອບຢູ່ຄິ້ວນະ. ອັນນີ້ກໍດັງນະ ອັນນີ້ລະດັງເພິ່ນເດີ ຂໍອະນຸຍາດເດີ ນີ້ນະ ດັງ. ອັນນີ້ກໍຕາເບື້ອງຂວາເນາະ. ອັນນີ້ກໍຍັງເປັນຮູບເປັນຮອຍຢູ່. ທ່ານຜູ້ຊົມເອີຍ ຜູ້ໃດບໍ່ທັນຮູ້ໄດ້ເຫັນນະ ມາກາບມາໄຫວ້ເດີ ເສັ້ນທາງກໍດີແລ້ວ. ສຸກສະບາຍດີພີ່ໆນ້ອງໆ. ມື້ນີ້ເປັນພາບບັນຍາກາດຍາມເຊົ້າໆເນາະ ຂອງວັນທີ 25 ເດືອນມິຖຸນາ 2026. ທາງພໍ່ບ້ານພາເລາະລະກຳລັງມຸ່ງໜ້າໄປສູ່ພະທາດສີໂຄດຕະບອງເນາະ ເພື່ອວ່າໄປຖ່າຍທຳເກັບພາບວັດເກົ່າແກ່ເນາະ. ມີ FC ເພິ່ນໂທມາຫາວ່າຢາກໃຫ້ໄປຖ່າຍ ໃຫ້ເບິ່ງລະອຽດແດ່ ມີຫຍັງເສດເຫຼືອຢູ່ຫັ້ນນາ. ຢູ່ນຳ ມັນເປັນວັດເກົ່າແກ່ ບໍ່ແມ່ນຢູ່ນອກນັ້ນເດີ ນອກວັດພະທາດສີໂຄດຕະບອງເດີ ຢູ່ນອກທາງທິດໃຕ້. ໄປເບິ່ງພ້ອມກັນເລີຍ. ບໍ່ ໂອ້ ມາກາບມາໄຫວ້ອັນນີ້ແຫຼະ ພະທາດເກົ່າ ພະທາດນັ້ນ ໄປສ້າງວັດເກົ່າ ແລ້ວຢາກຮູ້ຈັກທີ່ໄປທີ່ມາຕຳນານມັນ ແລ້ວຢາກມາຖາມຫັ້ນນະ. ຄົນຄູ່ມື້ນ້ອຍຄົນຮູ້ແລ້ວ ມັນ ແຕ່ເຮົາລະມັນເກີດບໍ່ທັນລະເນາະ. ເຂົາບໍ່ຊອກຮູ້ເລື່ອງນີ້ ແລ້ວກໍມັນກໍບໍ່ມີຜູ້ສືບທອດເວົ້າມາ. ບໍ່ເກັບກຳມາຫັ້ນນະ. ແມ່ນໆໆໆ ເຂົາບໍ່ສົນໃຈນະ ເພາະວ່າຕາມຂ້ອຍຄິດເບິ່ງລະມັນ ອັນນີ້ລະແມ່ນຢູ່ເຂດແຄວ້ນຂອງອັນມາຫຍັງ ອານາຈັກຂອງສີໂຄດນັ້ນລະ. ບັດນີ້ລະຕົກສະໄໝອັນພະຍາເສດຖາທິລາດນີ້ແຫຼະ ເພິ່ນມາກໍ່ທາດນີ້ກວມເອົານັ້ນໄດ໋ ກວມເອົາຮອຍຕີນພະພຸດທະເຈົ້າໄດ໋ ຕາມຕຳນານມັນຫັ້ນນະ. ລະແຕ່ກີ້ລະພະທາດ ອັນພະທາດສີໂຄດຕະບອງນີ້ ແຕ່ກີ້ຕັ້ງຢູ່ພຸ້ນ ບ້ານໄປທາງປາກ ຕັ້ງແຕ່ປາກເຊບັ້ງໄຟ ຕົກສະໜາມຂອງ ຂຶ້ນລ່ອງຂຶ້ນເທິງລະ 15 ແມັດ. ເພິ່ນຍ້າຍມາແຕ່ພຸ້ນໄດ໋ ຈັ່ງມາຕັ້ງຢູ່ປາກຫ້ວຍຊີມັງດ້ານໃຕ້ນີ້ໄດ໋. ລະຢ້ານເພິ່ນຫຍັບເຂົ້າຕາມເບິ່ງ ມາເຮັດກຳແພງຫຍັບເຂົ້າເນາະ ມັນກະຮ້າງໄປແລ້ວ ກະໄປ ຢູ່ແຖວຫ້ວຍປາກຊີມັງດ້ານໃຕ້ເນາະ. ແມ່ນ ແມ່ນ ໃຫຍ່ ອັນເດີ ດິນໂຄ້ງກໍມີ ຢູ່ກະໂຕປາງວາຊີມັງຕະກີ້ ມັນກໍເປັນຊຸມຕົ້ນໄມ້ໃຫຍ່ແບບນີ້ ອັນນັ້ນກໍຢ້ານແມ່ນວັດຕະກີ້. ແມ່ນ ອານາຈັກຂອງສີໂຄດຕະບອງມັນກວ້າງເດ້ຕະກີ້. ຢ້ານວ່າຮູ້ຈັກຕຳນານ ບໍ່ມີໃຜຮູ້ດອກເນາະ. ໂອ້ຍ ໂອ້ຍ ເຈົ້າໄດ້ຮູ້ຈັກຢູ່ບໍ່ແມ່? ຫື? ວ່າອັນປະຫວັດຂອງວັດຮ້າງອັນນີ້ນະ ໃນວັດໃກ້ໆນີ້ນະ ມັນ ຈັກ ບໍ່ໄດ້ຮູ້ເດ້ຂ້ອຍນະ. ທີ່ໄປທີ່ມາປະຫວັດກໍບໍ່ຮູ້ເນາະ. ຫື? ຂ້ອຍກໍບໍ່ແມ່ນຄົນທີ່ນີ້ແຫຼະ ບ້ານຢູ່ຄົນອື່ນ. ບໍ່? ມາຈາກກຸງເທບ ແຂວງສະຫວັນ. ບໍ່ຕິແຫຼະ 700 ປາຍປີແລ້ວ. 700 ປາຍປີແລ້ວ ມັນສາມສີ່ຊົ່ວຄົນແລ້ວເນາະ ມັນກໍບໍ່ຈື່ແລ້ວເນາະ. ເຮັດພ້ອມກັນ ໃຫ້ເລີຍໄປເຮົາໄມ້ລາວ. ເຮົາກໍແປວ່າໄມ່ໄດ້ແລ້ວ. ເອົ້າ ທ່ານຜູ້ຊົມ ໄດ້ມາຮອດມາເຖິງແລ້ວເດີ. ໄດ້ມາຮອດມາເຖິງວັດຮ້າງເນາະ ວັດຮ້າງ ວັດທີ່ເກົ່າແກ່ ທີ່ວ່າຕາມໄປເລາະຖາມເນາະ ເລາະຖາມຄົນເຖົ້າຄົນແກ່ຢູ່ນຳບ້ານມ່ວງສຸມນີ້ລະ ເລື່ອງປະຫວັດຕຳນານກໍພໍຮູ້ໄດ້ເລັກໆນ້ອຍໆເນາະ ເພິ່ນກໍບໍ່ທັນ ບໍ່ຮູ້ຈັກລະອຽດນັ້ນແຫຼະ ເພາະວ່າອາຍຸຂອງວັດນີ້ກໍມັນກໍໄດ້ຢູ່ປະມານ 600-700 ປີມາແລ້ວເນາະ. ເອົາ ມາຮອດມາເຖິງແລ້ວ ເຂົ້າໄປເບິ່ງດ້ານໃນເນາະ ຕາມພໍ່ບ້ານພໍ່ເລາະເຂົ້າໄປເລີຍເດີ. ອັນນີ້ມັນຢູ່ ໂອ້ ເຂົ້າມາຮອດດ້ານໃນແລ້ວ ເປັນແບບນີ້ລະ ມັນເປັນເດີ່ນ ເປັນເດີ່ນກວ້າງຂວາງ ຍັງຫຼົງເຫຼືອຢູ່ເນາະ ຍັງຫຼົງເຫຼືອຢູ່. ສ່ວນຫຼາຍກໍມີແຕ່ຕົ້ນໄມ້ ຕົ້ນມ່ວງ ຕົ້ນໄມ້ກິນໝາກ ຕົ້ນບໍ່ໄດ້ນ້ອຍເລີຍທ່ານຜູ້ຊົມເອີຍ ຕົ້ນໝາກມ່ວງ ຕົ້ນໄມ້ທຳມະຊາດ ຕົ້ນໄມ້ທຳມະຊາດກໍຫຼາຍ. ອັນນີ້ລະເປັນສະຖານທີ່ເດີ່ນວັດເກົ່າພຸ້ນແຫຼະ ມັນກໍຊິຍາວໄປຮອດ ກວ້າງໄປຮອດນ້ຳຂອງພຸ້ນລະເນາະ. ແຕ່ນ້ຳຂອງມັນກໍ ແຕ່ກີ້ມັນກໍບໍ່ໄດ້ໃຫຍ່ປານນີ້ ດຽວນີ້ມັນກໍຫ້ອມແລ້ວ ນ້ຳເຊາະນ້ຳຖ້າງຫຼາຍ ຜ່ານ 100 ປີເນາະ. ມັນເປັນອັນນີ້ລະນະ ຢູ່ນະກະໂຕໜ້າວັດ ຈະໄປໄດ້ກໍເດີ່ນວັດເກົ່າ ວັດ ອັນນີ້ລະມັນເປັນເສດເຫຼືອເນາະ ມັນເປັນບ່ອນເສດເຫຼືອ. ອັນນີ້ຄືຊິແມ່ນວ່າສິມເນາະ ຄົນລາວເຮົາຮ້ອງວ່າສິມ ສິມ ສິມບັນ ສິມບັນຈຸພະພຸດທະຮູບໄວ້ຫັ້ນລະເນາະ. ແຕ່ຄາວແຕ່ກີ້ລະ ມັນກໍຊິໃຫຍ່ ຊິໃຫຍ່ ບາດນີ້ລະມັນກໍເປ່ເພໄປຕາມອາຍຸການຂອງທຳມະຊາດເນາະ. ມັນຫຼາຍປີແລ້ວ ຍັງເຫຼືອໄວ້ແຕ່ຮ່ອງຮອຍ. ອັນນີ້ລະກອງບຸນນີ້ລະ ມັນເປັນແບບນີ້ເດີ ຕາມຄົນເຖົ້າຄົນແກ່ເພິ່ນເລົ່າປັນຟັງ ລະເພິ່ນລະມີຄົນມາ ມາຂໍພອນ ມາຂໍພອນ ມາຂໍບະຂໍບານ ຂໍເລກຂໍເບີຫັ້ນລະ ແລ້ວເພິ່ນຖືກເລກ ເພິ່ນຖືກຫວຍພັດທະນາລາວນີ້ລະ ໄດ້ 400 ລ້ານ ໄດ້ 400 ລ້ານ ເພິ່ນກໍຈັ່ງໄດ້ວ່າເຮັດກອງບຸນ ມາທອດມາຖວາຍ ມາບູລະນະສັງຂອນເນາະ. ນີ້ເດ້ ຕົ້ນໄມ້ຕົ້ນຕອກນີ້ກໍໄດ້ເອົາຜ້າສີ ຈຸດທູບຈຸດທຽນ ລະວ່າບູຊາໄມ້ລະບໍ່ ໄຟນີ້ກໍເນາະ ທູບນີ້ເນາະ. ເອົາເດີ ຂໍລາບຂໍພອນ. ສາທຸ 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 ຄຸນພະຄຸນທຳ ຄຸນພະພຸດທະເຈົ້າ ຜູ້ປົກປັກຮັກສາຢູ່ເຂດນ້ຳແດນດິນ ຢູ່ວັດເກົ່າວັດແກ່ແຫ່ງນີ້ ວັດຮ້າງເນາະ. ອັນນີ້ລະ ທັງລູກທັງຫຼານນີ້ກໍເດີນທາງມາຈາກບ້ານວຽງວິໄລ ເມືອງທ່າແຂກນີ້ລະ ລູກໃນບ້ານ ບ້ານໃນສວນນີ້ລະ ລະບໍ່ຮູ້ບໍ່ຈັກ ກາຍໄປກາຍມາ ຄັນມາກໍໄດ້ມາກາບມາໄຫວ້ແຕ່ພະທາດສີໂຄດຕະບອງຫັ້ນ ລະບໍ່ຮູ້ບໍ່ເຫັນ ຈັ່ງໄດ້ສືບໄດ້ບ່າຍມາ ລະກໍມາຖາມເຖົ້າຖາມແກ່ເພິ່ນ ລະເວົ້າໃຫ້ຟັງເນາະ. ວ່າ ໂອ້ ຢູ່ນີ້ລະມັນບໍລິເວນອານາຈັກ ເຂດແຄວ້ນຂອງພະຍາສີໂຄດເນາະ ແຕ່ກີ້ ແຕ່ສະໄໝແຕ່ກີ້ມັນກໍ 600 700 ກວ່າປີເນາະ ເພິ່ນໄດ້ມາຕັ້ງວັດຕັ້ງວາຢູ່ທີ່ຖານພູມເນົາຢູ່ນີ້ ອານາເຂດຂອງເພິ່ນນະມັນມີຫຼາຍວັດ ຢູ່ທາງປາກນ້ຳຫ້ວຍຊີມັງຕົກຫັ້ນກໍແມ່ນ ພາຍຫຼັງເພິ່ນຍ້າຍມາຈາກປາກນ້ຳເຊບັ້ງໄຟຂຶ້ນໄປ 15 ແມັດ ຫຼື 20 ແມັດເນາະ ທີ່ຢູ່ເຂດບ້ານຕານນາຫວ່າງ ແລະ ເພິ່ນຍ້າຍວັດມາແຕ່ເຊບັ້ງໄຟຫັ້ນແຫຼະ ຕັ້ງແຕ່ປີ 1349 ເດີທ່ານຜູ້ຊົມເດີ. ພໍ່ບ້ານພະເລາະແຫຼະຮູ້ຈັກຕຳນານ ໄດ້ໄປຄົ້ນພົບປຶ້ມຕຳນານປະຫວັດສາດຂອງສີໂຄດຕະບອງນີ້ ແລ້ວແຕ່ກີ້ແລ້ວມັນ ເພິ່ນໄດ້ຕັ້ງວັດຕັ້ງວາຢູ່ພຸ້ນ ທີ່ຖານພູມເນົາເພິ່ນ ແຕ່ສະໄໝເພິ່ນເປັນຊຽງສີພຸ້ນລະ ແລ້ວຢູ່ຫ່າງຈາກປາກນ້ຳເຊບັ້ງໄຟຕົກໃສ່ແມ່ນ້ຳຂອງຂຶ້ນໄປພຸ້ນລະ 15 ຫາ 20 ກິໂລແມັດ ມັນຊິຂຶ້ນກັບບ້ານຕານ ບ້ານນາຫວ່າງເນາະ ຊິຂຶ້ນກັບບ້ານນາຫວ່າງ ເພິ່ນກໍໄດ້ຢູ່ພຸ້ນກໍຫຼາຍຟ້າຫຼາຍປີແລ້ວເນາະ ພໍດີມັນບໍ່ເໝາະສົມ ຕົກມາຮອດປີ 1349 ເພິ່ນກໍເລີຍໄດ້ຕົກປຶກສາຫາລືກັນເນາະ ປຶກສາຫາລືກັນວ່າ ມັນບໍ່ເໝາະສົມ ຢາກຍ້າຍຂຶ້ນມາພີ້ ຍ້າຍຂຶ້ນມາຢູ່ທາງປາກຫ້ວຍຊີມັງຕົກໃສ່ນ້ຳຂອງ ເພາະບ່ອນນີ້ມັນເປັນບ່ອນໂນນ ແລ້ວກໍມີຈຳນວນໜຶ່ງກໍບໍ່ເຫັນດີເນາະ ບໍ່ມາ ແລ້ວກໍເລີຍອົບພະຍົບຂ້າມໄປຝັ່ງປະເທດເພື່ອນບ້ານເຮົາເນາະ ໄປຢູ່ປ່າຮວກ ຢູ່ປ່າຮວກພຸ້ນລະ ຢູ່ໃຕ້ທາດພະນົມ ແລ້ວກໍໄດ້ໄປສ້າງຢູ່ວັດຢູ່ພຸ້ນອີກ ອັນນັ້ນເພິ່ນກໍຮ້ອງວັດພະທາດສີໂຄດຕະບູນຄືກັນ. ຈຳນວນໜຶ່ງກໍໄດ້ຍ້າຍຂຶ້ນມາຢູ່ປ່າຫ້ວຍຊີມັງເນາະ ອານາເຂດຂອງເພິ່ນມັນກໍກວ້າງໄກຫັ້ນແຫຼະ ລອບໆມານີ້ກໍເປັນວັດເປັນອັນນັ້ນລະ ມີພະສົງອົງເຂົາເຈົ້າ ພະພຸດທະຮູບ ແຕ່ມັນກໍລ່ວງເລີຍໄປເນາະ ເພິ່ນກໍໄດ້ຫຍັບເຂົ້າໄປອີກ ຫຍັບເຂົ້າໄປເຮັດ ຍ້ອນເຂົ້າໄປອີກ ແລ້ວກໍໝ່ອງນີ້ມັນກໍເລີຍປະປ່ອຍໄປ ກໍເລີຍເປັນວັດເກົ່າວັດແກ່ວັດຮ້າງ. ເອົາ ລູກຫຼານໄດ້ມາຮອດມາເຖິງແລ້ວ ກໍເລົ່າຕຳນານປະຫວັດສາດໃຫ້ທ່ານຜູ້ຊົມຮູ້ເຫັນເລັກໆນ້ອຍໆນີ້ລະເນາະ ແລ້ວກໍມາຂໍຈຸດທູບຈຸດທຽນນັ້ນລະ ຂໍພອນສິ່ງສັກສິດ ໃຫ້ເພິ່ນໄປຄຸ້ມຄອງຄອບຄົວ ລູກຫຼານໃຫ້ຢູ່ເຢັນເປັນສຸກ ຢູ່ສະດວກສະບາຍ ໃຫ້ຫາຍເຄາະຫາຍເຂັນ ຫາຍພະຍາດໂລຄາ ພ້ອມດ້ວຍນີ້ລະ ຫາເງິນຫາຄຳກໍໃຫ້ເດີນແມ່ນແລ່ນສະດວກເນາະ. ເອົາ ສາທຸ ສາທຸ ສາທຸ. ຂໍກອບຂໍໄຫວ້ ຂໍພອນສິ່ງສັກສິດນຳເພິ່ນກໍເດີ. ມາຈຸດອີກບ່ອນສອງ ຈຸດອີກບ່ອນສອງເດີ. ອັນນີ້ລະບ່ອນຫົວເນາະ ຫົວພະພຸດທະຮູບ ຄັນເວົ້າອັນນັ້ນກໍ ຄັນແມ່ນເວົ້າອັນນັ້ນ ພາສາແຕ່ເກົ່າແກ່ກໍແມ່ນສຽມເນາະ ສຽມຂອງເພິ່ນ ເພິ່ນລະໄດ້ ທັງພໍ່ແມ່ປະຊາຊົນຢູ່ນີ້ລະເນາະ ເພິ່ນໄດ້ເຮັດກັນເຈື່ອນ ກັນເຈື່ອນ ແລ້ວກໍເລີຍດິນລົດໄມໂຄຣໄດ້ຈົກເບີກອອກຈາກອັນຕະລິ່ງຂອງເນາະ ເພິ່ນກໍໄດ້ມາພົບມາເຫັນ ແລ້ວກໍເລີຍເອົາຂຶ້ນມາ. ເອົາ ທ່ານຜູ້ຊົມ ພີ່ໆນ້ອງໆ ພໍ່ແມ່ເນາະ ທັງຝັ່ງລາວ ແລະ ຝັ່ງໄທເນາະ ຫຼືວ່າຢູ່ໃສກໍແລ້ວແຕ່ເນາະ ຖ້າທ່ານຫາກເຫັນຄລິບ ເຫັນອັນນ່າ ຊ່ອງຂອງພໍ່ບ້ານພະເລາະເນາະ ແລ້ວກໍຢາກໃຫ້ຕິດຕາມເບິ່ງປະຫວັດສາດ ອັນນີ້ມັນເປັນວັດທີ່ເກົ່າແກ່ ວັດຮ້າງ ຕັ້ງແຕ່ສະໄໝ ໃຫ້ທ່ານຜູ້ຊົມບວກລົບຄູນຫານເອົາເດີ. ເພິ່ນສ້າງວັດພະທາດສີໂຄດຕະບອງນີ້ລະ ໃນ ເພິ່ນຮ້ອງວ່າເດືອນອ້າຍ ມັນເປັນເດືອນໜຶ່ງ ຂອງປີ 1349 ຟັງດີໆເດີ 1349 ກໍບວກລົບຄູນຫານເອົາເນາະ ມັນຈັກປີຈັກປີ ແລະການເກັບພາບບັນຍາກາດເນາະ ຖ່າຍທຳໃຫ້ທ່ານຜູ້ຊົມເຫັນທາງດ້ານໃນ ບາງຄົນກໍຊິຖ່າຍຢູ່ ແຕ່ຖ່າຍທາງດ້ານນອກ ດ້ານແຄມຖອກແຄມທາງ ແລ້ວບໍ່ໄດ້ເຂົ້າມາໃນ ແຕ່ພໍ່ບ້ານພໍ່ຫຼໍ່ລະໄດ້ມາຖາມເຖົ້າຖາມແກ່ ຜູ້ຫຼັກຜູ້ໃຫຍ່ເພິ່ນຢູ່ນີ້ ເພິ່ນກໍເວົ້າໃຫ້ຟັງ ເພິ່ນອະນຸຍາດຈັ່ງໄດ້ເຂົ້າມາ ມາຖ່າຍທຳ ຢາກໃຫ້ຫຍັງ ຢາກໃຫ້ທ່ານຜູ້ຊົມຮູ້ເຫັນ ມາກາບມາໄຫວ້ ມາຂໍພອນເນາະ ມີຄົນຖືກເລກຢູ່ກໍ 400 ລ້ານເນາະ. ເອົາ ທັງເໝິດທັງມວນກໍຊິພໍປະມານນັ້ນລະ ຈາກນີ້ໄປ ຂໍອະນຸຍາດນຳບັນດາພີ່ໆນ້ອງໆ FC ພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້ ໂອກາດໜ້າຈະພາທ່ານຜູ້ຊົມໄປຊອກຮູ້ຊອກເຫັນອີກຫຼາຍໆບ່ອນເນາະ. ຫາຄຳວ່າ ສະບາຍດີ ສະຫວັດດີ.